ມາຮອດໄລຍະຂ່າວກິລາ, ທີມເດັກນ້ອຍ WIG Naga FC ຂອງລາວສ້າງຊື່ສຽງໃນລະດັບໂລກໃນການແຂ່ງຂັນ Iber Cup 2025 ທີ່ປະເທດໂປຣຕຸເກດ. ທີມເດັກນ້ອຍລາວ WIG Naga FC ລຸ້ນອາຍຸຕ່ຳກວ່າ 13 ປີ ໄດ້ຮ່ວມແຂ່ງຂັນ Iber Cup 2025 ທີ່ປະເທດໂປຣຕຸເກດ ແລະ ໄດ້ສ້າງຜົນງານອັນໜ້າປະທັບໃຈ ໂດຍການຊະນະທີມໂຣມາເນຍໄປແບບຂາດລອຍດ້ວຍສະກໍ 13-0. ໃນຮອບສຸດທ້າຍຂອງ Iber Cup 2025 ທີ່ປອກຕຸເກດ, ທີມ U13 ຂອງລາວ WIG Naga FC ໄດ້ເອົາຊະນະເຈົ້າພາບ ແລະ ໄດ້ສາມາດຄວ້າແຊ້ມ Iber Cup 2025 ແລ້ວໂດຍທາງການ. Iber Cup ແມ່ນການແຂ່ງຂັນບານເຕະເດັກນ້ອຍລະດັບສາກົນທີ່ຍິ່ງໃຫຍ່, ມີທີມຮ່ວມຈາກຫຼາຍກວ່າ 30 ປະເທດ. ການທີ່ທີມລາວສາມາດເຮັດຜົນງານໄດ້ດີ ແມ່ນສິ່ງທີ່ເປັນຄວາມພາກພູມໃຈຂອງປະເທດເຮົາ. ຂ່າວກິລາລາຍງານໂດຍ VT News Laos.